ໃນວັນທີ 21 ມັງກອນ 2026 ກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ກະຊວງການເງິນ ຈັດກອງປະຊຸມເຜີຍແຜ່ຝຶກອົບຮົມວຽກງານການປະເມີນຜົນ ແລະ ການຈັດຊື້ຈັດຈ້າງດ້ວຍທຶນຂອງລັດ ໃຫ້ແກ່ພະນັກງານຂະແໜງການຈັດຊື້ຈັດຈ້າງໃນຂອບເຂດທົ່ວປະເທດ. ໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ອຸຕະແກ້ວ ແກ້ວດວງສິນ ຫົວໜ້າກົມປະເມີນຜົນ ແລະ ການຈັດຊື້ຈັດຈ້າງ, ມີຄະນະກົມປະເມີນຜົນ ແລະ ການຈັດຊື້ຈັດຈ້າງ, ຄະນະພະແນກການເງິນແຂວງ ແລະ ນະຄອນຫຼວງວຽງຈັນ ພ້ອມດ້ວຍຄະນະພະແນກຂອງກົມກ່ຽວຂ້ອງ, ຂະແໜງການຈັດຊື້ຈັດຈ້າງ ແລະ ພະນັກງານວິຊາການເຂົ້າຮ່ວມ. ວຽກງານການປະເມີນຜົນ ແລະ ການຈັດຊື້ຈັດຈ້າງ ເປັນວຽກໜຶ່ງທີ່ຖືກປັບປຸງໃໝ່ ພາຍຫຼັງທີ່ມີການໂຮມກົງຈັກການຈັດຕັ້ງກະຊວງການເງິນກັບກະຊວງແຜນການ ແລະ ການລົງທຶນເຂົ້າກັນ. ເມື່ອສອງວຽກໂຮມເຂົ້າກັນ ຖືວ່າເປັນກຳລັງແຮງສຳຄັນຂອງການສ້າງແຜນການລົງທຶນຂອງລັດ ແລະ ການຈັດຊື້ຈັດຈ້າງ. ໂຄງການລົງທຶນຂອງລັດ ເປັນຂະບວນການນຳໃຊ້ງົບປະມານຂອງລັດທີ່ມີການໂຮມກັນເປັນລະບົບວົງຈອນຢູ່ຈຸດດຽວ, ຖືວ່າມີປະສິດທິພາບ ແລະ ປະສິດທິຜົນໃນການນຳໃຊ້ງົບປະມານຂອງລັດ. ຈາກຄວາມສຳຄັນດັ່ງກ່າວ, ແມ່ນມີຄວາມຈຳເປັນທີ່ພະນັກງານໃນຂະແໜງການປະເມີນຜົນ ແລະ ການຈັດຊື້ຈັດຈ້າງ ຕ້ອງໄດ້ມີຄວາມຮັບຮູ້ ແລະ ເຂົ້າໃຈທີ່ຖືກຕ້ອງໄປຕາມທິດທາງດຽວກັນທັງສູນກາງ ແລະ ທ້ອງຖິ່ນ. ພາຍຫຼັງທີ່ໄດ້ຮັບການປັບປຸງ, ກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ໄດ້ເອົາໃຈໃສ່ຄົ້ນຄວ້າ ແລະ ຕີລາຄາຜົນການປະຕິບັດວຽກງານຜ່ານມາ ທີ່ມີຈຸດດີ, ຂໍ້ຄົງຄ້າງ, ຂໍ້ສະດວກ ແລະ ຂໍ້ຫຍຸ້ງຍາກທີ່ຈະຕ້ອງຮີບຮ້ອນແກ້ໄຂ. ສະນັ້ນຈຶ່ງມີການປັບປຸງຄຳແນະນຳເລກທີ 606/ພທ ກ່ຽວກັບການສ້າງແຜນການລົງທຶນຂອງລັດ ແລະ ຄຳແນະນຳເລກທີ 477/ກງ ກ່ຽວກັບການຈັດຊື້ຈັດຈ້າງດ້ວຍທຶນຂອງລັດ. ໂອກາດນີ້ ທ່ານ ອຸຕະແກ້ວ ແກ້ວດວງສິນ ຫົວໜ້າກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ມີຄຳເຫັນວ່າ ກອງປະຊຸມເຜີຍແຜ່ ແລະ ຝຶກອົບຮົມຄັ້ງນີ້ ບັນດານັກວິທະຍາກອນຈະໄດ້ຮັບຮູ້ເຖິງການປັບປຸງໃໝ່ ແລະ ພ້ອມກັນແລກປ່ຽນບົດຮຽນຕົວຈິງ ເພື່ອປັບປຸງໃຫ້ວຽກງານການປະເມີນຜົນ ແລະ ການຈັດຊື້ຈັດຈ້າງ ໃຫ້ມີການຈັດຕັ້ງປະຕິບັດຢ່າງມີປະສິດທິຜົນ ຄຽງຄູ່ກັບວຽກງານວິຊາສະເພາະ, ເຖິງແມ່ນວ່າຍັງມີບາງບັນຫາທີ່ເປັນຂໍ້ຈຳກັດໃນການຈັດຕັ້ງປະຕິບັດວຽກງານດັ່ງກ່າວກໍຕາມ. ການສ້າງຄວາມຮັບຮູ້, ຄວາມເຂົ້າໃຈຕໍ່ນິຕິກຳຈຶ່ງສຳຄັນ, ເຮັດໃຫ້ເກີດຄວາມເຂົ້າໃຈໄປໃນທາງດຽວກັນ. ພ້ອມນັ້ນ, ທ່ານຍັງໄດ້ສະເໜີໃຫ້ນັກວິທະຍາກອນຈົ່ງນຳສະເໜີແຕ່ຈຸດບັນຫາສຳຄັນທີ່ຕິດພັນກັບວຽກງານຕົວຈິງ, ພ້ອມທັງເນັ້ນຢ້ຳໃຫ້ບັນດານັກວິທະຍາກອນຈົ່ງພ້ອມກັນເອົາໃຈໃສ່ສຶກສາ ແລະ ກຳໃຫ້ໄດ້ວຽກງານປະເມີນຜົນ ແລະ ການຈັດຊື້ຈັດຈ້າງ ເພື່ອນຳໄປປະຕິບັດໃນວຽກງານຂອງຕົນຢ່າງມີປະສິດທິພາບຫຼາຍຂຶ້ນ.